ຂົ່ມຂືນຂ້ອຍ. ບໍ່ແມ່ນຂົ່ມຂືນ. ບໍ່ຂົ່ມຂືນຊິເຮັດຫຍັງຈະແບບນັ້ນນະ. ມັນມີຫີ ແລ້ວເຮົາກໍມີອັນນັ້ນ. ມັນກໍມີຄູ່ຄົນຫີ. ເຮົາກໍມີອັນນັ້ນ ເຮົາກໍມີສາກ. ຄົນຊາຍນີ້ກໍມີເບິດສາກ ມີຄູ່ຄົນ. ຫາກແຕ່ວ່າຊິເອົາສາກ ແລ້ວຊິເຮັດໄດ້ບໍ່ ສົມມຸດວ່າ ເອົາມາເບິ່ງ ມື້ແລງນີ້ເອົາມາເບິ່ງ. ຮະ? ເອົາມາເບິ່ງ ມັນຂາດຫຼາຍມື້ຄືນວັນນີ້ນະ. ບໍ່ແມ່ນຂີ້ໂມ້ບໍ່ ເຮົາໄດ້ເກົ້າເທື່ອບໍ່ໄດ້. ເອົາໄປເອົາມາຕັ້ງ. ກາບສະບາຍດີ ຫຼືວ່າສະຫວັດດີ FC ໝົດສູ່ໝ່ອງສູ່ບ່ອນເດີ ບໍ່ວ່າໃນ ແລະ ຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວໜອມພາມ່ວນອີກແລ້ວພີ່ນ້ອງ. ມື້ນີ້ກໍຊິພາຕູກອນໄປຫາສາວນ້ອຍຢູ່ເຂດເມືອງນອງພີ່ນ້ອງ. ໂອ້ຍ ຕູກອນ ເມຍໜີປະປະມານອາທິດໜຶ່ງພີ່ນ້ອງ ຢູ່ບໍ່ໄດ້ ຈະຫາຄົນໃໝ່ມາຄອງ ເພິ່ນວ່າໄປຫາສາວສ່ຳນ້ອຍພີ່ນ້ອງ. ໂອ້ຍ ສຸດຍອດຕູກອນພີ່ນ້ອງ ຂາດຜູ້ຍິງບໍ່ໄດ້ເລີຍພີ່ນ້ອງ. ໄປເບິ່ງໄປຊົມວ່າຕູກອນຈະໄດ້ເມຍຫຼືບໍ່ໄດ້ພີ່ນ້ອງ. ເຮົາຕ້ອງໄປເບິ່ງໄປຊົມ ຫຼືວ່າໄປຄຸຍໄປລົມ ຊວນລາວໄປຫາສາວສ່ຳນ້ອຍ ຂອງຈິງພີ່ນ້ອງ. ໄປເບິ່ງໄປຊົມພີ່ນ້ອງ. ຖ້າໄດ້ເບິ່ງໄດ້ຊົມແລ້ວກໍຢ່າລືມກົດໄລກົດແຊ ຫຼືວ່າກົດຕິດຕາມຊ່ອງບ່າວໜອມພາມ່ວນແດ່ເດີ ພໍມີກຳລັງໃຈເຮັດຄລິບຕໍ່ໄປພີ່ນ້ອງ. ໄປ ບໍ່ຕ້ອງຊັກຊ້າເສຍເວລາ ຕູກອນຕ້ອງໄດ້ເຈີສາວເຂດເມືອງນອງແນ່ໆ. ຕູກອນບອກວ່າຊິເອົາເມືອໃຫ້ໄດ້ພີ່ນ້ອງ. ໄປເບິ່ງໄປຊົມນຳກັນເລີຍວ່າເປັນຈັ່ງໃດພີ່ນ້ອງ. ເມຍ ມາຫາຂ້ອຍ ເມຍເມືອຫຼັງ ເມຍມັນນະ. ບໍ່ ຜົວມັນນັ້ນມາຫາຂ້ອຍ. ດຽວວ່າຜົວມັນໄປແລ້ວ ໃຫ້ໄປເວົ້າຄວາມກັນ. ເວົ້າຄວາມກັນ. ຂ້ອຍລະເວົ້າຈັ່ງຊີ້. ເວົ້າຢູ່ເຮືອນໃຜ? ຢູ່ເຮືອນຂ້ອຍ. ມັນລະມາຫາຂ້ອຍເນາະ ແລ້ວຜິດກັນກັບເມຍເດ້. ເມຍມັນບໍ່ມາ. ຂ້ອຍເປັນເຈົ້າໂຄດ. ຫຼືວ່າມັນນະ ຫຼານຊາຍ ມັນນັ້ນແຫຼະ ຫຼານຊາຍແຫຼະມາ. ມາແລ້ວມັນເວົ້າໃດ? ມັນວ່າ ອ້າວເອີຍ ແນວໃດກະເພິ່ງພາໃຊ້ອ້າວແຫຼະ ເວົ້າ ຫຼານໃພ້ເຈົ້ານະເມືອແລ້ວວ່າຊັ້ນ. ຂ້ອຍວ່າແນວນີ້ແຫຼະ ລູກຫຼານນີ້ ຄັນເປັນຂໍ້ເປັນຄວາມນະມາຫາອ້າວ. ຄັນແນວສວດໆໂນນໆ ບໍ່ມາຫາເລີຍ. ບໍ່ມາຕ້ອນເລີຍ ເຂົາວ່າແນວນີ້. ຄົນໂຫເຈັ້ງບາດນີ້. ຄັນແນວສວດໆໂນນໆ ບໍ່ມາຫາ ບໍ່ຝາກອ້າວເລີຍ. ຢາກໃຫ້ມັນເອົາ ຄັນແນວເປັນຂໍ້ເປັນຄວາມນະມາຫາອ້າວ ອັນນີ້ ນີ້ແຫຼະຫຼານເອີຍ ວ່າ ມັນກໍບໍ່ຈັກແນວເວົ້າແຫຼະ ມັນກໍອຶ້ງຕຶ້ງຫັ້ນແຫຼະ. ເທິງຫົວເທິງຮ້ອງຫັ້ນແຫຼະ ມັນກໍໄດ້. ໂຍເນາະ ເວົ້ານີ້ ບໍ່ໃຫ້ມັນເອົາຕ້ອນໄປຕ້ອນ. ອ້າວ ຂອງມັນ ບໍ່ໃຫ້ເອົາໄປຕ້ອນ. ກໍເຈົ້າຂອງໃຜແລ້ວ. ຫາກເວົ້າເດ້ ຫາກເວົ້າໄປນີ້ແຫຼະ. ເລື່ອງໂຕນີ້ຫັ້ນເດີ ຈະຫາຍເຮົາຊິເວົ້າສູ່ຟັງເດີ. ເລື່ອງເງິນພັກເງິນຫ້າງ ເງິນຫຼິງ ເງິນສະຕາງ ເບ້ຍບາດຫຍັງກໍຕາມ ຄຳຢູ່ໃນຄໍເມຍຄໍລູກກໍຕາມ ຂາຍໄດ້ໃດ໋. ຂາຍເມຍຂາຍບໍ່ໄດ້. ມີບໍ່ຜູ້ຂາຍເມຍ? ອັນນີ້ກໍເວົ້າໄປຊື່ ໆ. ແມ່ນບໍ່? ເວົ້າຕາມທຳນຽມ. ຂ້ອຍເກີດມາກະອາຍຸຂ້ອຍຊຸປານນີ້ ຍັງບໍ່ເຫັນ ບໍ່ຍິນວ່າ ໂອ້ ໝໍນັ້ນຂາຍເມຍມັນ ມື້ວານນີ້ ຫຼາຍປານໃດເຮີ້ຍ ເອົ້າ 5 ລ້ານ. ຄັນເປັນຕາມັກນີ້ ເຮົາຊື້ເອົາໃດ໋. 5 ລ້ານກໍເອົາໄດ້ ເມຍໝູ່ກໍຢາກໝູ່ຂາຍ. ໂອ້ ແມ່ນບໍ່ແລະ? ແມ່ນໆໆ. ເມຍໝູ່ກໍຄືກັນກັບແມ່ຮ້າງ. ມັນບໍ່ໄດ້ເຈື່ອນຄືຈະພັງຫ້ວຍພັງໜອງ. ແມ່ນບໍ່ແລະ? ແມ່ນ. ເລື່ອງຫຍັງມັນກໍດີ ຍັງຄືເກົ່າ. ຈັ່ງຊີ້ນັ້ນນາ ເຮົາຈັ່ງວ່າ ເຮົາບໍ່ກິນ ເຮົາ ກິນແລ້ວນະ. ໂອ້ຍ ມັນຊິເສຍນາ ບັດມັນເບິດກໍເຮົານີ້ຊິຊື້ ເຮົາບໍ່ກິນ. ບໍ່ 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 ບໍ່. ອັນຊື້ເຈົ້າກິນ ຊິຊື້ບໍ່ມັນເບິດ? ຊື້. ອີກ ຄັນແນມເອົາເງິນນຳເຕັງໄປຊື້ນັ້ນ. ໝໍນີ້ຄົນບໍ່ສັດຊື່ເດ້ໝໍນີ້. ບໍ່ ຈະໄປຊື້ ບໍ່ ໂຕບໍ່ໄດ້ສັດຊື່ ແຕ່ຮູ້ຈັກໄດ້ເຮັດຮອດເມຍໂຕເອງ. ງົງແລ້ວ ງົງແລ້ວ ງົງເລີຍ. ໂຕບໍ່ໄດ້ເຮັດບໍ່ເມຍໂຕ ແລ້ວ ມີແຕ່ອ້າຍຫັ້ນ ຄົນບໍ່ສັດຊື່. ຢູ່ນຳກັນກໍເຮັດກັນບໍ່? ຢູ່ນຳກັນບໍ່ໄດ້ເຮັດ ເຮັດເຂົາ ມັນກໍເຮັດກັນແຫຼະແບບນີ້. ອັນນັ້ນແຫຼະ ຈັ່ງວ່າ ອັນນັ້ນແຫຼະໂຕເຮັດນັ້ນ. ມັນເຈັບ ມັນປວດ ມັນຮ້າຍ. ເຂົ້າໂຮງໝໍ ແນ່ ຈົນເຂົ້າໂຮງໝໍ. ຢ່າເຮັດຫຼາຍ ເຫັນວ່າເຮັດ ເຮັດໄດ້ ເຂົາບໍ່ຮ້າຍດອກ ອັນບໍ່ເຮັດກໍດີ. ລາວປັດຢາກເຖົ້າໆແດ່ຈັກໜ້ອຍນະ. ເຮັດໄປລາວວ່າ ເຖົ້າແລ້ວບໍ່ເມຍຜູ້ນັ້ນນະ? ບໍ່ ອັນນີ້ ເມຍຜູ້ນີ້ບໍ່? ເອົ້າ ຜູ້ນີ້ແຫຼະເຂົ້າໂຮງໝໍ. ບໍ່ໄດ້ປີກາຍນີ້ບໍ່? ບໍ່ໄດ້ປີກາຍ ຫວ່າງ 2 ເດືອນ 2 ເດືອນຫຼັງນະ. ຕອນເຮົາເມືອບ້ານຕອນນັ້ນນະບໍ່? ໄດ້ຍິນຂ່າວບໍ່ສະບາຍແມ່ນບໍ່? ເຂົ້າໂຮງໝໍແລ້ວ. ລາວໄຂ້. ແມ່ນ ໄຂ້ຊະນັ້ນ. ອັນນີ້ເມຍໝໍນັ້ນກໍນອນຕຸໂຄຢູ່ ຈັກວ່າຖືກຄ້ອນມັນບໍ່ຈັກແຫຼະ. ເຮັດກັນ ເຮັດມັນຄືນສົດແຈ້ງຫັ້ນແຫຼະ ເຮັດ ໂອ້ຍ ຜີຫ້າຄົນນະມາເຮັດໄດ້ ເຮັດຂ້ອຍ ຜີຈົນປິດປີດ. ປານນັ້ນເນາະ. ຍິນເລິກອີ່ຫຼີ. ແຕກຈົນຫຍໍ້ເລີຍ. ແຕ່ກີ້ຍາວບໍ່? ຍາວ ເວົ້າຄັກແລ້ວບໍ່ ໄດ້ ນັ້ນອີ່ຫຼີ ໂອ້ຍ ອີ່ຫຼີເດ້ ລາວບໍ່ໄຫວ ລາວວ່າລາວບໍ່ໄຫວ ລາວຈົນເມື່ອຍບັດນີ້. ເຮົາຈະບໍ່ເຮັດປານນັ້ນດອກ ເຮັດລູກເຮັດເມຍ ຄັນຜູ້ສາວ ບໍ່ເຮັດອີ່ຫຼີໄດ໋ ຜູ້ສາວມາໃຫ້ເຮົານີ້ຊິເຮັດຢູ່. ຜູ້ສາວກໍຍັງບໍ່ເລືອກ ຂໍແຕ່ມີຫີ ຄັນເມຍນີ້ເຊື່ອບໍ່ຂົ່ມບໍ່ຂືນມັນ. ຂົ່ມໄປຫຍັງ ຂ້ອຍວ່າມັກບໍ່ມັກສີ ມັກ ລາວວ່າມັກ ມາ ຈັດໃຫ້ເດ້ ຈັດໃຫ້ ໂອ້ ສີໄປແລ້ວບັດນີ້ ໂອ້ຍ ລາວບໍ່ໄຫວແລ້ວລາວ. ຕາຍຄັກເພິ່ນ ຈົນໄປໂຮງໝໍ ໄປໂຮງໝໍ ໄປແລ້ວເຂົາກວດ ເຂົາວ່າແນວໃດ? ເຂົາກວດ ເຂົາວ່າບໍ່ມີຫຍັງ ເຂົາວ່າ ບໍ່ມີຫຍັງ ເອົ້າ ເຂົາວ່າບໍ່ມີຫຍັງ ເປັນອັນສຸຂະພາບອ່ອນເພຍ. ຄັນເຕງເປັນແພດນີ້ ເຕງຊິເວົ້ານະ ຜົວເຈົ້າສີດຸ ເຂົາບໍ່ຮູ້ເດ້ແຕ່ເນາະ ສີຄືແບ້ນີ້ແຫຼະ. ໂອ້ ສີປານແບ້ ປານແບ້ ກິນເດ້ ຄືແບ້ອີກ ຄືແບ້. ບໍ່ໄຫວແທ້ໝໍນີ້ ກິນກະກິນເກັ່ງ ສີກະສີເກັ່ງ ເກັ່ງເລີຍ ເກັ່ງທຸກຢ່າງເນາະ ເກັ່ງ. ເລື່ອງສີນີ້ ໂອ້ຍ ບໍ່ເກັ່ງແຕ່ທາງໄຫ້ ບໍ່ເກັ່ງແຕ່ທາງໄຫ້ ມັນເມື່ອຍເນາະ. ໄດ້ຈັນເຮັດ ອັນແທກເອົາຊອກມາເດີ ເຮັດ ຄ່ອຍກັດອັນເລີຍນະ ຊະ ຄ່ອຍເວົ້າສູ່ຟັງ ມານີ້ ເຕັມໂບກເລີຍເນາະ ເຕັມໂບກເລີຍ. ບໍ່ແມ່ນວ່າມາຫຼິ້ນ ມາອີ່ຫຼີ ຄັນບໍ່ມີກິດທຸລະບໍ່ມາໄດ໋ ມາເບິດໂຕ. ໂດຍ ຄິດເບິ່ງສະຫວັນເນາະ ແມ່ນ ກັບຢູ່ພີ້ນັ້ນຈັກຫຼັກ ຈັກຫຼັກກິໂລແມັດ? ໂອ້ 300 ພຸ້ນແລ້ວ ເກືອບຮອດ 300 ພຸ້ນແລ້ວ. ເປັນຈັ່ງຊັ້ນໄດ໋ ໂຕຂອງລາວບໍ່ໄດ້ໄດ໋. ເປັນຈັ່ງໃດຊະພໍ່ໃຫຍ່ ຊິໄດ້ເມຍເມືອຢູ່ບໍ່ພໍ່ໃຫຍ່? ໄດ້ບໍ່? ອັນນັ້ນແລ້ວຈັ່ງວ່າຢາກໄດ້ນັ້ນແຫຼະ. ບໍ່ໄດ້ບໍ່ເມືອເດີ. ຢ່າຟ້າວ ຢ່າຟ້າວ ວ່າຈັກໜ້ອຍກ່ອນ ຄ່ຳໆກ່ອນ. ເພິ່ນວ່າມີນ້ອງ ໃຈເຢັນ ມີນ້ອງສາວຜູ້ໜຶ່ງເພິ່ນວ່າ ຕ້ອງໃຈເຢັນ ນີ້ນະ ນີ້ກໍຊິວ່າ ໃຈຮ້ອນບໍ່ໄດ້ເດ້. ຂໍອະໄພໂທດວ່າ ຄັນວ່າມີນ້ອງສາວແລ້ວກໍຂໍເປັນນ້ອງເຂີຍໄດ້ບໍ່? ໂອ້ ຂ້ອຍກໍບໍ່ເວົ້າ ຂ້ອຍກໍເວົ້າຍາວໄດ໋. ໂດຍ ໂດຍ ຂອງມາຫາແນວນັ້ນແມ່ນບໍ່? ແມ່ນ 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 ຖືກ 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 ຊີ້ນະ ຂອງອັນຈຸດປະສົງເຮົາຕົວດຽວນະເນາະ ມັນບໍ່ໄດ້ແມ່ນຈຸດປະສົງຢ່າງອື່ນເລີຍ. ເພື່ອແມງຕົວນັ້ນເລີຍ. ໂອ້ ໂດຍ ໂດຍ. ຄັນໄດ້ແມງຫົວຂອດນີ້ເມືອນຳລະບໍ່ ພໍໃຈແລ້ວເນາະ. ຄັນໄດ້ເມືອໄວໆໝໍ້ໆ. ແປໃຫ້ແດ່ ກູວ່າແມງຫົວຂອດ ແປໃຫ້ແດ່ ກູວ່າບາງເທື່ອ FC ເພິ່ນບໍ່ເຂົ້າໃຈ. ເອົ້າ ມັນຍັງ ເຫັນບໍ່ ຫົວມັນຂອດຢູ່ທາງເທິງ. ແລ້ວ ຈົນໄດ້ແຕ່ງເມືອເນາະ ຈົນໄດ້ແຕ່ງເມືອບໍ່ຫຍັງ. ຄັນເວົ້າພາສາບ້ານເຮົາ ຫົວມັນນີ້ ຜົມເພິ່ນບໍ່ ແມງຫົວຂອດ. ອັນນັ້ນແຫຼະ ມັນຂອດອັນນັ້ນແຫຼະ. ຫອຍ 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 ຜົມເກົ່າ ຜົມເກົ່າຫອຍ. ແຮງນີ້ບັດເວລາເຮົາເຂົ້າພາຂວັນເນາະ ແຮງເຂົ້າໄປ ອັນນັ້ນຄັກໄດ໋. ໂອ້ ເຂົາເຂົ້າຮ້ານພຸ້ນ ຂອດໂຕນີ້ ປາດໂທ້. ອັນນີ້ລະເອີ້ນວ່າເຮືອນສາມນ້ຳສີ່ແຫຼະ. ເຮືອນສາມນ້ຳສີ່ ເຮືອນສາມນ້ຳສີ່. ທີ່ໃດ? ອັນເຮືອນສາມນ້ຳສີ່ນະ ມັນມີແນວໃດນະອາຈານ? ຮະ? ກໍຢາກໃຫ້ອາຈານເລົ່າໃຫ້ຟັງ. ເຮືອນສາມນ້ຳສີ່ ແມ່ນ ປັດໄຈ. ຄັນວ່າເຈົ້າໄດ້ເບິດເຮືອນສາມນ້ຳສີ່ນັ້ນ ເປັນເມຍໃຜຜູ້ນັ້ນມັ່ງມີໂລດ. ໂອ້ ຢາກໄດ້ເດ້ ບໍ່ ໃຊ່ໃດ ມັນຫາກວ່າ 100 ຄົນມີດອກຜູ້ໜຶ່ງ ໄດ້ເຮືອນສາມນ້ຳສີ່ໃຫ້ເຈົ້າ. ບໍ່ມີແມ່ນບໍ່? ຫາຍາກທີ່ສຸດເລີຍ. ຫາຍາກເນາະ ຫາຍາກ ຄົນຄູ່ມື້ແຮງກະແຕັກຫາຍາກ. ໂອ້ຍ ມັນບໍ່ມີຊ້ຳອີກ ບໍ່ມີແລ້ວ 100 ຄົນຍັງບໍ່ໄດ້ຜູ້ໜຶ່ງ. ເຮືອນສາມແມ່ນຫຍັງ ນ້ຳສີ່ແມ່ນຫຍັງ ເຈົ້າວ່າ ຢູ່ໃນອັນຄອບຄົວເຈົ້າ. ເອົາ ອະທິບາຍ ຕຳລາໂຕນີ້ນັ້ນ ມາຕັ້ງແຕ່ເກົ່າແກ່ໂບລານພຸ້ນ ບໍ່ແມ່ນວ່າແຕ່ມື້ນີ້ມື້ວານໃດ ມາຕັ້ງແຕ່ດົນໆພຸ້ນໃດ ອັນນີ້ ດຶກດຳບັນ. ເຮືອນສາມນ້ຳສີ່. ໜຶ່ງ ໜຶ່ງແມ່ນຫຍັງ? ໜຶ່ງນັ້ນບໍ? ແປວ່າມີເຮືອນຄົວ ມີຫຍັງຢູ່ໃນສະເພາະໃນຄອບຄົວເຮົາເນາະ. ອັນທີໜຶ່ງເນາະ. ແລະກໍອັນນີ້ນັ້ນຂອງເມຍໃດ ອັນແມ່ນວ່າເຮືອນສາມນ້ຳສີ່ນີ້ ມັນຕົກຢູ່ໃນເມຍໃດ. ຈັ່ງວ່າຜູ້ໃດອັນໄດ້ເມຍອັນກິດທຸລະທີ່ຮູ້ແຈ້ງເຫັນຈິງວ່າເຮືອນສາມນ້ຳສີ່ນັ້ນ ຜູ້ນັ້ນມັ່ງມີໂລດ. ໜຶ່ງມາແມ່ນບໍ່? ມີນ້ຳມີໃນ ໃນອຸໃນແອ່ງເຮົາມີເຮືອນ ມີຄົບເບິດ. ແຂກຄົນແມ່ນບໍ່? ມາ ເອົ້າ ຍໍມືຂຶ້ນເມຍເຮົາ ມາແຕ່ໃສເນາະຍາລຸງ ຄັນພໍ່ຮ້ອງລຸງເນາະ. ເຈົ້າ. ຄັນວ່າເຖົ້າກໍມາແຕ່ໃສ ອັນປູ່ ຊັ້ນນະໄທເອົາເພິ່ນວ່າ ເພິ່ນຜູ້ນັ້ນ ມັນພໍເບິດເລີຍເດ້. ເອົາອອກມາຊິມເບິ່ງ ພໍເບິດ ເກືອປາແດກບໍ່ໄດ້ຕື່ມຫຍັງ. ຜູ້ນັ້ນສະຫຼາດເຂົາວ່າ ຍິງຜູ້ນັ້ນນະ. ແມ່ນ. ມັນຊິຕົກໄປຖືກຄຸກຖືກຄາບໍ່ ຖືກຄຸກກັນໜາຄາກັນໃຫຍ່ກໍຕາມ ໃຫ້ໄຖ່ຖອນເອົາຄົນ ໃຫ້ໄຖ່ຖອນເອົາ ມາເປັນເມຍເຮົາ ແມ່ນເປັນຄົນທີ່ດີຂອງເຮົາໂລດ. ໂອ້ ຊັ້ນໃດ ໃສ່ອອກມາແລ້ວ ມາກິນເບິ່ງ ຈາງເກືອ ຈັກ ເກືອກໍຄືບໍ່ມີ ປາແດກກໍຄືບໍ່ມີ ໝາກພິກກໍຄືບໍ່ມີ. ບໍ່ແຊບ ຜູ້ນັ້ນລະບໍ່ໄດ້ ອັນນັ້ນມັນບໍ່ເຂົ້າ ເປັນຄົວແລ້ວເນາະ ນັ້ນນະເນາະ. ມັນບໍ່ເຂົ້າຕຳນານ ຄົນຜູ້ນັ້ນ ມາຢູ່ໃນຕຳນານ ແມ່ນໆ ມາຢູ່ຕຳລາ ຕຳລາຕຳນານຂອງຜູ້ນັ້ນນະ. ຈັ່ງເພິ່ນຈັ່ງເວົ້າວ່າ ຍິ່ງໄດ້ເຮັດກິນແຊບ ເພາະເກືອທັງປາແດກ ເຖິງຊິເປັນຂ້ອຍຂ້າພັນທ່ານໃຫ້ໃຜເອົາ. ຄົນຜູ້ນັ້ນນັ້ນເບິດແລ້ວ ໄດ້ເບິດທຸກຢ່າງ ຊິເປັນເມຍໃຜກັບຜູ້ນັ້ນມັ່ງມີແລ້ວ ກັບເມຍຜູ້ນັ້ນ. ຄັນແຂກມາເນາະ ອັນຍາວຮອດເນາະ ມືຊິບນິ້ວ ອັນຊຸກຂີ້ຄູຂີ້ອົງມັນ ບໍ່ໄດ້ເຈັບບໍ່ໄດ້ປວດຍໍແທ້ເນາະ. ມາໃສເນາະ ອ້າຍອາວ ຄັນນ້ອຍ ມາຈາກບ້ານໄກເດ້ນີ້ ຕ້ອງຫາພາເຂົ້າ ພາປາມາ. ຄັນມັນໃກ້ນີ້ ຄືສົມມຸດວ່າ ເອົານ້ຳກັບຈອກມາຕັ້ງ ເອົາແຫຼະ ງົວຄືໂພກວ່າມັນຊົນມັນ ຈັ່ງຊີ້ໄດ໋. ບັດເມືອພຸ້ນ ເມືອເຮືອນເຂົາ ເຮົາພຸ້ນ ເຂົາເມືອລະ ໂອ້ ເມຍໝໍນັ້ນສະຫຼາດເລີຍເຮີ້ຍ. ບັດມາເບິ່ງເມຍໂຕໂລດ ແຂກຂຶ້ນມາ ຢາກກິນນ້ຳຫາກິນເດີ ມັນບໍ່ຖືກກັນນະ. ແມ່ນແຫຼະ ໃຫ້ແຂກມາຫາກິນເອງ ເຮືອນເຈົ້າ. ແຂກໄດ້ຊິຮູ້ຈັກເນາະ. ອ້າວ ຊິຮູ້ຈັກ ບໍ່ ໃຜຊິກ້າເນາະ. ຂ້ອຍຖືກໄດ້ຍິນຜູ້ໜຶ່ງແລ້ວເວົ້ານະ ຢູ່ອັນທ່າແຂກ ຂ້ອຍໄປນີ້ ຫາກບໍ່ ລາວບໍ່ໄດ້ເວົ້າໃສ່ເຮົາດອກ ເວົ້າກັບອັນໝູ່ ກັບໝູ່ລາວນັ້ນ ແມ່ຍິງໃດ໋. ລາວວ່າອີນັ້ນນະ ໂອ້ຍ ລາວວ່າ ບໍ່ເປັນຕາດອກ ຕູ້ກ້ອນເອີຍ ວ່າຊັ້ນ ມັນເປັນໃດ ເຈົ້າວ່າຢາກໄປເຮືອນອີນັ້ນ ຄັນເຈົ້າຈະກິນນ້ຳຖືໄປເດີ ວ່າຊັ້ນ. ເອົ້າ ມັນໄດ້ວ່ານັ້ນ ໄປເຮືອນລາວ ລາວຂຶ້ນໄປແລ້ວ ລາວບອກໂລດ ຢາກກິນນ້ຳຫາກິນເດີ ລາວວ່າ ຈັກອູ້ລາວຢູ່ໃສ ຕູ້ເຢັນລາວຢູ່ໃສ ຈັກນ້ຳລາວຢູ່ໃສ. ຜູ້ຢາກຊິຕາຍກໍບໍ່ຫານໄດ້ຫາລ່ວງຫາກິນໃນເຮືອນໝູ່ເນາະ. ແມ່ນແຫຼະ. ແລະເຮົານະຫາສະຫຼາດ ເມຍເຮົາຫາສະຫຼາດແນ່ນອນ. ຄົນແຂກໄທໄກໄທບ່ອນອື່ນມາແລ້ວ ຫາ ຄົກໃຫຍ່ ສາກຊິແຫຼມຈະຈ່ອຍ ຕົ້ນເຕັ້ນແລ່ນໜີ. ຄົກມັນຢູ່ນິ່ງໆ ບໍ່ເຄື່ອນທີ່ໄປທາງໃດ ສາກຊິມາໃຫ້ເອງ ໃຫ້ຢູ່ລໍຄອຍອ້າຍ. ຄັນບໍ່ຄົກມາຄົ້ນ ຄົ້ນຫາແຕ່ສາກໃຫຍ່ ຈິງແຕ່ເໜືອຮອດໃຕ້ ເຂົາຊິເອີ້ນວ່າຄົກຂວາງ. ອັນນີ້ກໍບັນຫາໜຶ່ງ ຄືວ່າອັນ ສາກມີ ປົບ ປົບສາກ ກິ້ງແຕ່ເໜືອຈົນຮອດໃຕ້. ເຂົ້າເລື່ອງມາແລ້ວ ບໍ່ ອັນ ເຂົ້າເລື່ອງ ບໍ່ແມ່ນສາກນີ້ໃຫຍ່ໂພດບໍ່ ຫຼືວ່າສາກອັນນັ້ນຕຳດຸບໍ່ ຫຼືວ່າຈັ່ງໃດ ເຂົາຈັ່ງໂປະ. ເຮົາບໍ່ເວົ້າແນວອື່ນດອກ ເຮົາວ່າສາກຕຳດຸ ບໍ່ແມ່ນວ່າ ສາກຕຳດຸ ສາກໃຫຍ່ສາກນ້ອຍເນາະ. ສາກໃຫຍ່ເຂົາກໍບໍ່ຕິ ສາກນ້ອຍເຂົາບໍ່ຕິ ຕຳດຸ. ມັນຕຳດຸຕິ ເນາະ ບັກພິກນະ ມັນຕຳເລີຍ ປະມານນັ້ນແຫຼະເນາະ. ໂຕນີ້ ເຂົານະ ຄົກຕ້ອງຢູ່ນິ່ງໆ ບໍ່ເຄື່ອນທີ່ໄປທາງໃດ ສາກຊິມາເອງ ໃຫ້ຢູ່ລໍຄອຍອ້າຍ. ຄັນວ່າຄົກມາຄົ້ນ ຄົ້ນຫາແຕ່ສາກໃຫຍ່ ກິ້ງແຕ່ເໜືອຮອດໃຕ້ ເຂົາຊິເອີ້ນຄົກຂວາງ ນັ່ງເລີຍ. ແມ່ນແຫຼະ ແມ່ນ ວ່າໄປເລາະໄດ້ເລີຍເນາະ. ແມ່ນແຫຼະ ໝໍນີ້ເວົ້ານີ້ແມ່ນ ຖືກເນາະ ບໍ່ເປັນເນາະ. ຄົກຂວາງໄດ້ນະ. ຫົວໄປເລາະແຕ່ເໜືອເຖິງໃຕ້ ໄປຫາສາກ ສາກຕົວເອງກໍມີລາງຄົນແມ່ນບໍ່ ໄປຫາສາກເຮືອນອື່ນມາຕຳ. ເລື່ອງຜູ້ຍິງນີ້ໄດ໋ ນັ້ນລະ ເຂົາເອີ້ນວ່າຄົກຢູ່ນິ່ງ ໆ ບໍ່ແມ່ນວ່າທຳມະດາເດ້ ບໍ່ເຄື່ອນທີ່ໄປທາງໃດ ສາກຊິມາເອງ ຢູ່ລໍຄອຍອ້າຍ. ລາງເທື່ອໄດ້ອັນສາກໃໝ່ເນາະ ຍັງບໍ່ລືມສາກເກົ່າກໍຫຼາຍ. ອັນນັ້ນແຫຼະ ຄົກມາຄົ້ນ ມັນຕຳຄັກເນາະ. ມັນຕຳຄັກ ອັນນັ້ນແຫຼະ ເຂົາເອີ້ນວ່າຄົກມາຄົ້ນ ເປັນຈັ່ງຊັ້ນດອກ ຄົ້ນຫາແຕ່ສາກໃຫຍ່ ໃຫ້ມັນໄປຫາເອົາຊະ. ກິ້ງແຕ່ເໜືອຮອດໃຕ້ ເຂົາຊິເອີ້ນຄົກຂວາງ ນາງເອີຍ. ແຕ່ວ່າເຂົາກໍຊິເສຍດາຍໄປແລ້ວເນາະ ແບບວ່າໄປອັນນັ້ນໃໝ່ລະຖິ້ມສາກອັນ ໂຕເກົ່າ ອັນພໍ່ໃຫຍ່ອັນຕຳດຸໆແບບນີ້ ບັດໄປມັນຕຳໃຫ້ບໍ່ດຸບໍ່ຫຍັງລະ ວ້າຍ ຈັກວ່າ ບໍ່ແມ່ນເຮັດໄຫ້ນຳຫຼັງເຂົາບໍ່ຈັກ. ຂ້ອຍຢ້ານອັນໄຫ້ນ້ຳຕາອັນໄຫຼ ຕຳຢູ່ບໍ່ເຮີ້ຍ? ອັນເຮົານັ້ນບໍ່ຂາດ ຈັກເວົ້າຊິຖືວ່າໃດ ບໍ່ແມ່ນຂີ້ໂມ້ບໍ່? ບໍ່ ອັນນີ້ແຫຼະມັນກັບໝໍອັນນັ້ນບໍ່ປາກນຳເຮົາເທົ່າຄູ່ມື້ນີ້. ນີ້ນານີ້ຢູ່ອັນ ເຮົາເຊົາໃຫ້ຫີມາມື້ແລງນີ້ ນັ້ນ ເອົາ ຄັກແນ່ບໍ່? ມາ ຈັບມືມາ ເອົາ ຈັບຊື່ໆບໍ່ໄດ້ໃດ໋ ມີບັນຫາໃດ໋ ຖ້າມັນບໍ່ໄດ້ດັ່ງໂຕເວົ້ານີ້ ເຮົາໄໝໂຕ. ເອົາ ເມື່ອຄືນນີ້ກໍມີຫີເດ້. ເອົາ ມີບັດຊິກອດກຸມຄຸມໂທດເອົາ ມັນບໍ່ແມ່ນເຂົາເປັນໂທດ ບໍ່ແມ່ນເມຍເຈົ້າເນາະ ເນາະ. ເຮົານັ້ນໄດ້ ຈັກໂດນ.